ສະບາຍດີພີ່ນ້ອງທາງຢູທູບເນາະ, ມື້ນີ້ບ່າວໄຊຊິພາເບິ່ງບັນຍາກາດທີ່ບ່າວໄຊຕັດຜົມຢູ່ທີ່ຮ້ານຕັດຜົມຂອງບ່າວໄຊເອງເນາະ. ຫຼາຍຄົນກໍຮູ້ວ່າບ່າວໄຊເຮັດວຽກຫຍັງເນາະ, ບ່າວໄຊກໍຄືອາຊີບບ່າວໄຊກໍຕັດຜົມ ແລ້ວກໍອັດຄລິບຫຼິ້ນເນາະ ລົງໃນເຟສບຸກ ໃນເພຈບ່າວໄຊນັ້ນເອງ. ມື້ນີ້ບ່າວໄຊຊິພາມາເບິ່ງເນາະ, ພາເອັຟຊີເຮົາຫຼາຍໆຄົນກໍຖາມບ່າວໄຊວ່າ ເອົາຄລິບລົງໃຫ້ເບິ່ງແດ່ ເພິ່ນວ່າຄລິບຕັດຜົມບ່າວໄຊ ເພິ່ນວ່າບ່າວໄຊເວົ້າຫຼາຍວັນແລ້ວບໍ່ເຫັນເອົາລົງຈັກເທື່ອ. ມື້ນີ້ບ່າວໄຊເຮັດຕາມຄຳສັນຍາເນາະ, ມື້ນີ້ຊິໄດ້ລູກຄ້າໜ້ອຍລູກຄ້າຫຼາຍ ບ່າວໄຊກໍຊິຂໍຖ່າຍຄລິບເພິ່ນລົງທຸກໆຄົນເນາະ. ມາເບິ່ງນຳກັນເນາະວ່າບ່າວໄຊຊິຕັດມື້ນີ້ໄດ້ຈັກຄົນເນາະ. ກໍຄືລູກຄ້ານີ້ທີ່ວ່າເພິ່ນມາຕັດບ່າວໄຊເນາະ ຄົນແລກເນາະ ມາຕອນຊ່ວງເຊົ້າ, ແຕ່ວ່າບ່າວໄຊກໍເປີດຮ້ານຄ່ອນຂ້າງຢາກສວຍແດ່ເນາະ, ມື້ນີ້ກໍ 10 ໂມງປາຍຈັ່ງໄດ້ເປີດຮ້ານ, ລູກຄ້າກໍຊິບໍ່ຫຼາຍຄືແຕ່ລະມື້ເນາະ. ແຕ່ວ່າບ່າວໄຊກໍເຮັດໄປເລື້ອຍໆເນາະ. ຫຼັງຈາກທີ່ບ່າວໄຊຂຶ້ນຊົງຜົມໃຫ້ເພິ່ນເນາະ, ໜີບກິບແລ້ວກໍຂຶ້ນຊົງຜົມ ຕັດຜົມໃຫ້ເພິ່ນ ກໍຊິໄວໆແດ່ໜ້ອຍໜຶ່ງເນາະ, ເພາະວ່າມີຫຼາຍລູກຄ້າທີ່ວ່າມາຕັດນຳບ່າວໄຊນີ້ ຄືລູກຄ້າປະຈຳບ່າວໄຊເອງເນາະ, ເພິ່ນເຄີຍມາຕັດນຳບ່າວໄຊເລື້ອຍໆ. ທາງມາຕັ້ງແຕ່ຮ້ານບ່າວໄຊເມືອຫາບ້ານເພິ່ນເນາະ ກໍໄກເຕີບເນາະ, ເພິ່ນຢູ່ບ້ານໜອງໝາກແກ້ວ ຕາມທີ່ບ່າວໄຊຈື່ບໍ່ຜິດ, ເພາະວ່າເວລາບ່າວໄຊຕັດຜົມ ບ່າວໄຊກໍຊິໄດ້ຖາມໄຖ່ເນາະ ຢູ່ບ້ານໃດ ທາງມາຍາກບໍ່, ມັນກໍເປັນເລື່ອງທຳມະດາເນາະ, ເຮົາສົນທະນາກັນເນາະ ໃນການຕັດຜົມ ໃນການເຮັດວຽກເຮົາ ມັນກໍຊິຮູ້ສຶກວ່າມັນກໍຊິບໍ່ເມື່ອຍ ແລ້ວກໍມັນກໍຊິບໍ່ຕຶງຄຽດເກີນໄປ. ບ່າວໄຊກໍຖາມໄປແບບນັ້ນແຫຼະ, ແຕ່ວ່າເພິ່ນກໍໂອເຄເນາະ, ເພິ່ນມາຕັດນຳບ່າວໄຊຕະຫຼອດເນາະ ຫຼາຍເທື່ອເນາະ, ຕັ້ງແຕ່ບ່າວໄຊເປີດຮ້ານມາ ກໍຖືວ່າເປັນລູກຄ້າປະຈຳບ່າວໄຊໄດ້ເນາະ, ແຕ່ວ່າບ່າວໄຊກໍບໍ່ຮູ້ຊື່ເພິ່ນດອກ. ບ່າວໄຊກໍຕັດໄປເລື້ອຍໆເນາະ ເອັຟຊີເນາະ, ເບິ່ງນຳກັນໄປເລື້ອຍເນາະ ຍາວໆເນາະ, ກໍບ່າວໄຊກໍຊິພາກໄປແບບນີ້ແຫຼະ, ເພາະວ່າຕອນທີ່ວ່າບ່າວໄຊຕັດເນາະ ມັນກໍຊິມີສຽງລົບກວນ ເປັນເປີດສຽງເພງແດ່ເນາະ ໃຫ້ລູກຄ້າໄດ້ຟັງ. ບ່າວໄຊຕັ້ງຮ້ານຢູ່ບ້ານດອນຕະຫຼາດເນາະ, ບາງມື້ກໍໄດ້ຫຼາຍຄົນເນາະ ບາງມື້ກໍບໍ່ໄດ້ເນາະ. ໂຊກໃຜໝານມັນຄືວ່ານັ້ນເນາະ, ຄືກັນກັບເຮົາຄ້າຂາຍຫັ້ນແຫຼະເນາະ, ບາງເທື່ອຊ້ຳຊິໄດ້ ບາງເທື່ອກໍມີລູກຄ້າຫຼາຍເນາະ, ບາງເທື່ອກໍບໍ່ມີ ຊ້ຳຊິໄດ້ເງິນເຂົາເນາະ ເອັຟຊີເນາະ. ກໍບໍ່ເປັນຫຍັງເນາະ, ກໍສູ້ຊົນໄປຊັ້ນລະ ດີກວ່າເຮົາບໍ່ໄດ້ເຮັດອີ່ຫຍັງເນາະ ເອັຟຊີ. ເພາະວ່າບ່າວໄຊກໍ ອາຊີບບ່າວໄຊຄືບ່າວໄຊກໍມັກຕັດຜົມມາແຕ່ໃດແລ້ວລະ. ຫຼັງຈາກທີ່ວ່າບ່າວໄຊເປົ່າແຫ້ງໃຫ້ເພິ່ນແລ້ວເນາະ, ກໍບໍ່ໄດ້ຈັດຊົງຫຍັງຫຼາຍເນາະ, ເພາະວ່າຢູ່ທາງບ້ານນອກຄອກນາ ເຮົາຈັດຊົງໄປແລ້ວກໍຂີ່ລົດໄປບຸກຂີ້ໄງ່ຂອງເກົ່າເນາະ, ເມືອຮອດກໍຊົງຕົກຂອງເກົ່າ. ບໍ່ແມ່ນວ່າຈັດຊົງແລ້ວຊິເຂົ້າໄປນັ່ງຢູ່ໃນຫ້ອງແອ, ມີແຕ່ລົງສວນມັນຢ່າງດຽວເນາະ ຫຼືວ່າລົງໄຮ່ລົງນາເຮັດວຽກກໍ່ສ້າງ ກໍຈັດຊົງທຳມະດານີ້ແຫຼະເນາະ, ເພາະວ່າເຮົາກໍເຮັດກັນແບບທຳມະດາ ທຳມະດາ, ຕັດແລ້ວໃຫ້ມັນເປັນຊົງເປັນຖານເນາະ, ຊົງທູບລັອກກໍເຮັດເປັນຊົງທູບລັອກໄປເລີຍເນາະ. ຖາມວ່າເປັນຊົງທູບລັອກບໍ່ ກໍເປັນຊົງທູບລັອກຢູ່ແລ້ວເນາະ, ບ່າວໄຊກໍເຂົ້າໃຈໂຄງສ້າງຂອງຊົງທູບລັອກຢູ່ເນາະ. ຫຼັງຈາກຕັດໃຫ້ເພິ່ນແລ້ວເນາະ ກໍມາເບິ່ງຄົນຕໍ່ໄປ, ລູກຄ້າຄົນຕໍ່ໄປຂອງບ່າວໄຊກໍຊິເປັນເຫຼັກກາງເນາະ. ບ່າວໄຊກໍຊິຕັດໄປເລື້ອຍໆ, ເຫຼັກກາງກໍບ່າວໄຊກໍຊິເອົາບໍ່ແພງດອກ, ກໍປະມານ 25,000 ກີບເນາະ, ຜູ້ໃຫຍ່ກໍ 30,000 ກີບເນາະ. ໜ້ອຍຫຼາຍກໍຄ່ອຍເກັບຄ່ອຍໂຮມໄປເນາະ. ມື້ນີ້ກໍບ່າວໄຊກໍຕັດໄປເລື້ອຍໆເນາະ, ເພາະວ່າລູກຄ້າກໍມາເລື້ອຍໆເນາະ. ບ່າວໄຊກໍເປີດຮ້ານກໍປະມານຊ່ວງ 4 ໂມງແລງເນາະ, ຊ່ວງນັ້ນເນາະ ປະມານ 4 ໂມງ ຫຼືວ່າ 5 ໂມງແລງ ບ່າວໄຊກໍປິດຮ້ານ, ວ່າບ່າວໄຊກໍໄປເຮັດຄລິບອີກເນາະ, ລົງຢູທູບໃຫ້ເອັຟຊີໄດ້ເບິ່ງ ຫຼືວ່າລົງໃນເພຈ. ຫຼັງທີ່ເອັຟຊີເຮົາໄດ້ເຫັນເນາະ ທີ່ວ່າບ່າວໄຊເອົາລົງເປັນຄລິບກິນເຂົ້າກິນນ້ຳ, ເພາະວ່າຊ່ວງແລງໆ ບ່າວໄຊກໍໄປເຮັດຄລິບເນາະ, ເຮັດທຸກຢ່າງເນາະ. ວ່າແຕ່ເຮົາມີຄວາມສຸກເຮົາກໍເຮັດໄປເນາະ, ອາຊີບຫຼັກຂອງເຮົາກໍຄືຕັດຜົມ, ແຕ່ບ່າວໄຊກໍເປີດຮ້ານທຸກໆວັນ, ແຕ່ບ່າວໄຊກໍກຳນົດເວລາບໍ່ໄດ້ເນາະ ວ່າເປີດຕອນໃດເນາະ, ເພາະວ່າບາງເທື່ອກໍສວຍ ບາງເທື່ອກໍບໍ່ສວຍເນາະ. ປະຈຳບ່າວໄຊເປີດກໍຄື 9 ໂມງ 30 ເນາະ, ບາງເທື່ອກໍ 10 ໂມງ ກໍແລ້ວແຕ່, ເພາະວ່າບາງເທື່ອກໍຄາອັດຄລິບລົງຫັ້ນນະ, ບ່າວໄຊກໍເລີຍບໍ່ທັນໄດ້ເປີດເນາະ. ມາອັດຄລິບລົງຢູ່ບ່ອນທີ່ເພິ່ນມີໄວຟາຍ ບ່າວໄຊກໍມາ. ຫຼັງຈາກທີ່ບ່າວໄຊຕັດຜົມໃຫ້ນ້ອງໆແລ້ວເນາະ, ກໍມາແຍງແວ່ນເພິ່ນເບິ່ງທາງດ້ານໜ້າດ້ານຫຼັງເນາະ ວ່າມັນໂອເຄບໍ່, ໂອເຄແລ້ວກໍຖອດຜ້າອອກເນາະ, ຖອດຜ້າອອກກໍຕໍ່ໄປກໍຄົນຕໍ່ໄປເນາະ. ຄົນຕໍ່ໄປກໍມານຳກັນແຫຼະເນາະ, ມາແຕ່ບ້ານດຽວກັນເນາະ, ມານຳກັນກໍມາຕັດຜົມນຳບ່າວໄຊ, ມາຕັດເບິດທຸກຄົນເນາະ. ນີ້ກໍຄືນ້ອງນ້ອຍເນາະ, ກໍເປັນເດັກກາງຄືກັນເນາະ, ມາຕັດນຳບ່າວໄຊກໍຕັດໃຫ້ເນາະ, ເພາະວ່າເອັຟຊີບ່າວໄຊເດ້ ເພິ່ນກົດຕິດຕາມບ່າວໄຊຕະຫຼອດ, ເພິ່ນວ່າ ບ່າວໄຊກໍຮູ້ສຶກດີໃຈເນາະ. ນີ້ຄືບັນຍາກາດຕອນທີ່ບ່າວໄຊຕັດຜົມຢູ່ຮ້ານເນາະ, ຕັດຢູ່ຄົນດຽວເນາະ, ແລ້ວກໍມີໝູ່ມາຫຼິ້ນນຳ, ບາງເທື່ອກໍໂສກັນກັບໝູ່ກໍຄາຍຄຽດໄປເນາະ, ຖ້າວ່າບໍ່ມີລູກຄ້າ. ຄັນວ່າມີລູກຄ້າອີ່ຫຼີ ບ່າວໄຊກໍນັ່ງຫຼິ້ນຢູ່ໃນຫ້ອງຫັ້ນແຫຼະເນາະ. ນັ່ງຖ້າລູກຄ້າ. ຫຼັງຈາກຕັດໃຫ້ຜູ້ນ້ອຍແລ້ວ ຜູ້ນີ້ກໍມາຕໍ່ອີກເນາະ ເພິ່ນມານຳກັນຫັ້ນແຫຼະເນາະ. ບ່າວໄຊກໍຕັດ ແຕ່ວ່າບ່າວໄຊກໍຊິບໍ່ໄດ້ອັດຄລິບໃຫ້ເບິ່ງເຕັມເນາະ ເພາະວ່າຄັນອັດຄລິບໃຫ້ເບິ່ງເຕັມມັນຊິຍາວ ເພາະວ່າບ່າວໄຊກໍຕັດຄົນໜຶ່ງປະມານ 10 ປາຍນາທີພຸ້ນແຫຼະ. ສ່ຳຊິແລ້ວ ບາງເທື່ອ 10 ຄົນກໍຈັກນາທີ FC ວ່າມັນເປັນຊົ່ວໂມງປາຍ 2 ຊົ່ວໂມງເນາະ ບ່າວໄຊຕັດເນາະ ຄັນວ່າເຮົາເອົາມາຕໍ່ຄລິບກັນຫັ້ນນະ. ແຕ່ວ່າບ່າວໄຊກໍຊິຕັດເອົາບ່ອນທີ່ວ່າມັນໃກ້ໆຊິແລ້ວເນາະ. ຖ້າວ່າຢາກເບິ່ງລາຍລະອຽດເນາະ ເບິ່ງລາຍລະອຽດບ່າວໄຊຕັດກໍມີຄືກັນເນາະ ບ່າວໄຊກໍຊິອັບລົງຢູ່. ຖ້າວ່າລາຍລະອຽດບ່າວໄຊກໍຊິໄດ້ຕັດເປັນແຕ່ບຸກຄົນເນາະ ອັດສະເພາະບຸກຄົນ ຫຼັງຈາກແລ້ວແລ້ວເນາະ ມາຕໍ່ອີກຄົນຕໍ່ມາເນາະ. ອັນນີ້ກໍແມ່ນໝູ່ເນາະ ໝູ່ທີ່ວ່າມານຳກັນນັ້ນເອງເນາະ. ເພິ່ນມານຳກັນເນາະ ຕັດມາຫ້າຄົນເນາະ FC ທີ່ວ່າເພິ່ນມາຕັດ ເພິ່ນວ່າໃຊ້ທີມງານເດັກກາງເຮົາຮຽນປະມານ ມ.3 ເພາະວ່າບ່າວໄຊກໍໄດ້ໄຖ່ຖາມເພິ່ນເນາະ ເພິ່ນວ່າຮຽນຢູ່ຫ້ອງ ມ.3 ແຕ່ວ່າກໍບໍ່ເປັນຫຍັງເນາະ ຫ້ອງ ມ.3 ນຳກັນເບິດທຸກຄົນ ມານຳກັນ ມາຕັດຜົມນຳບ່າວໄຊ ບ່າວໄຊກໍຮູ້ສຶກດີໃຈຫຼາຍໆເນາະ ທີ່ວ່າ FC ມາຕັ້ງແຕ່ບ້ານໄກ ຫົນທາງກໍຍາກໆ ແຕ່ວ່າກໍມາເນາະ ມາຕັດຜົມນຳບ່າວໄຊ. ບັນຍາກາດຕອນຊ່ວງສວຍໆແດ່ເນາະ ປະມານສ່ຳບ່າຍໂມງ ຫຼືວ່າ 2 ໂມງນີ້ ການຕັດຜົມນີ້ຂ້ອນຂ້າງລຳບາກເນາະ ເພາະວ່າອີກຢ່າງມັນກໍຮ້ອນແດ່ເນາະ. ເວລາຕັດຜົມແລ້ວຮູ້ສຶກວ່າມັນຮ້ອນ ມັນກໍຕັດລຳບາກແດ່. ແລ້ວຄົນຕໍ່ມາ ບັດນີ້ຜູ້ສຸດທ້າຍເນາະ ທີ່ວ່າມານຳກັນເນາະ ບ່າວໄຊກໍຕັດໃຫ້ເພິ່ນເນາະ ເພິ່ນເປັນຄົນໃຫຍ່ກວ່າໝູ່ ເພິ່ນວ່າຂໍຕັດສຸດທ້າຍຊະອ້າຍ ເພິ່ນວ່າ ຕັດເປັນລອງຊົງທຳມະດາເນາະ ກໍຄືລອງຊົງສູງນັ້ນເອງເນາະ ເພາະວ່າຊ່ວງນີ້ກໍໃກ້ຊິສອບແລ້ວ ເພິ່ນວ່າໃກ້ຊິເສັງໂຮງຮຽນ ເພິ່ນກໍເລີຍມາຕັດຊົງຜົມ ເພື່ອວ່າພໍດີກັບຮອດມື້ເສັງວັນທີ 10 ປາຍ ເພິ່ນວ່າ. ຫຼັງຈາກຕັດໃຫ້ເພິ່ນແລ້ວໆເນາະ ກໍພາກັນມາຈ່າຍເນາະ ບັດນີ້ເນາະ ເພາະວ່າເພິ່ນວ່າຖ້າຈ່າຍເງິນພ້ອມກັນ ບ່າວໄຊກໍບໍ່ເປັນຫຍັງເນາະ ຖ້າຈ່າຍເງິນພ້ອມກັນກໍບໍ່ເປັນຫຍັງເນາະ. ຫຼັງຈາກນັ້ນກໍມາຈ່າຍເບິດທຸກຄົນເນາະ ນ້ອງໆທີ່ວ່າຕັດຜົມນຳບ່າວໄຊຫ້າຄົນ. ບ່າວໄຊເຫັນພາບນີ້ແລ້ວກໍຮູ້ສຶກດີໃຈເນາະ ກໍຮູ້ສຶກຂອບອົກຂອບໃຈນຳນ້ອງໆຫຼາຍໆ ທີ່ວ່າມາຕັດຜົມນຳບ່າວໄຊ ຕັ້ງແຕ່ບ່າວໄຊຍັງນ້ອຍເນາະ ກໍບໍ່ໄດ້ເຄີຍມາຕັດນຳຊ່າງແບບນີ້ເນາະ ມີແຕ່ພໍ່ຕັດໃຫ້ ຫຼືວ່າອ້າຍຕັດໃຫ້. ຖືວ່ານ້ອງໆກໍໄດ້ຖ່າຍຮູບນຳບ່າວໄຊເນາະ ບ່າວໄຊກໍເອົາລົງໜ້າປົກຫັ້ນແຫຼະເນາະ. ຫຼັງຈາກນັ້ນກໍມາເບິ່ງເນາະ ຄົນຕໍ່ມາເນາະ ທີ່ວ່າໄດ້ມາຕັດຜົມນຳບ່າວໄຊອີກ ມາເບິ່ງນຳກັນເນາະ. ເພາະວ່າບ່າວໄຊກໍຊິຕັດຜົມເພິ່ນຂ້ອນຂ້າງລະອຽດ ເພາະວ່າເພິ່ນສັ່ງເປັນຊົງທູບັອກເນາະ ເປັນຊົງແຟຊັນ. ບ່າວໄຊກໍໄດ້ຕັດໄປເລື້ອຍໆຫັ້ນແຫຼະເນາະ ດັ່ງທີ່ເບິ່ງໃນຄລິບນັ້ນເອງເນາະ. ກໍເລື່ອນໄຫຼເບິ່ງໄປເລື້ອຍໆນຳກັນເນາະ. ຂອບໃຈທີ່ວ່າທຸກຄົນຢາກເບິ່ງຄລິບບ່າວໄຊຕັດຜົມແບບນີ້. ຫຼາຍຄົນທີ່ວ່າຄອມເມັນບ່າວໄຊມາເນາະ ວ່າໃສວ່າຊິເອົາຄລິບຕັດຜົມລົງເນາະ ເພາະວ່າການທີ່ວ່າເຮົາເຮັດຄລິບຕັດຜົມລົງ ມັນກໍບໍ່ແມ່ນວ່າຊິອັດແລ້ວກໍເອົາລົງເນາະ ເຮົາຕ້ອງໄດ້ມາຕັດຕໍ່ ແລ້ວກໍໄດ້ມາພາກສຽງແບບນີ້ເນາະ. ສະນັ້ນແລ້ວບ່າວໄຊຈຶ່ງໄດ້ເຮັດຕາມຄຳສັນຍາເນາະ ວ່າຊິເອົາລົງໃຫ້ FC ເຮົາທີ່ວ່າກົດຕິດຕາມບ່າວໄຊໄດ້ເບິ່ງ. ບໍ່ຮູ້ວ່າທຸກຄົນມັກຫຼືບໍ່ ຄລິບແບບບ່າວໄຊເຮັດເນາະ. ຖ້າວ່າຜູ້ໃດມັກເນາະ ກໍຄອມເມັນມາເລື້ອຍໆ ບ່າວໄຊກໍຊິເຮັດລົງເລື້ອຍໆ ເພາະວ່າການເຮັດຄລິບຕັດຜົມນີ້ ບ່າວໄຊກໍຮູ້ສຶກວ່າມັນຊິເຮັດໄດ້ທຸກໆວັນຢູ່ເນາະ ເພາະວ່າມັນເປັນອາຊີບຂອງບ່າວໄຊເນາະ. ກັບການກິນເຂົ້າກິນນ້ຳ ບ່າວໄຊກໍຊິເຮັດໄດ້ ເພາະວ່າບ່າວໄຊກໍກິນເຂົ້າຄູ່ມື້ເນາະ. ສະນັ້ນບ່າວໄຊຈຶ່ງຢາກຖາມ FC ວ່າມັກເບິ່ງຢູ່ບໍ່ແບບນີ້ເນາະ. ຄັນມັກເບິ່ງ ບ່າວໄຊກໍຊິເຮັດຄລິບລົງເລື້ອຍໆ. ມື້ນີ້ຕັດໄດ້ຈັກຄົນ ຈັກຄົນເນາະ. ມື້ນີ້ບ່າວໄຊກໍຕັດໄດ້ປະມານ 10 ຄົນເນາະ FC ເນາະ ເພາະວ່າບ່າວໄຊເປີດຮ້ານສວຍແດ່ ແລ້ວກໍອີກຢ່າງເນາະ ບ່າວໄຊກໍຕອນຊ່ວງແລງໆ ບ່າວໄຊກໍບໍ່ໄດ້ເປີດຮອດ 7 ໂມງແລງເນາະ ຫຼືວ່າ 1 ທຸ່ມ 2 ທຸ່ມ ບ່າວໄຊບໍ່ໄດ້ເປີດຮອດ ບ່າວໄຊເປີດຮອດປະມານ 6 ໂມງແລງເນາະ ຫຼືວ່າ 5 ໂມງແລງ ວ່າບ່າວໄຊກໍໄປອັດຄລິບອີກເນາະ. ຫຼາຍວຽກຫຼາຍງານແດ່ເນາະ ແຕ່ວ່າກໍສູ້ໆເນາະ FC ແຕ່ວ່າບ່າວໄຊກໍບໍ່ເຄີຍຖິ້ມອາຊີບຫຼັກຂອງບ່າວໄຊ. ຫຼັງຈາກຕັດແລ້ວເນາະ ບ່າວໄຊກໍເລີຍມາຫາຍນ້ຳຕໍ່ເນາະ ມາກອງນ້ຳໃສ່ຕູ້ເຢັນ ເພາະວ່າຊ່ວງນີ້ກໍອາກາດຮ້ອນໆ FC ເອີຍ. ບ່າວໄຊກໍເລີຍມາຫາຍນ້ຳເຂົ້າຕູ້ເຢັນກ່ອນນາວ່າ ເພາະວ່າຕອນນີ້ກໍວ່າງຈາກຕັດຜົມພໍດີເນາະ ຫາຍໄປເລື້ອຍໆເນາະ ເພາະວ່າຢູ່ຄົນດຽວເນາະ FC ເນາະ. ບໍ່ມີຜູ້ໃດມາຫາຍໃຫ້ ກໍຫາຍຜູ້ດຽວແລ້ວເວີຍ. ເຮັດກິນຢາກກໍຢູ່ຜູ້ດຽວ ແບບຢູ່ສະບາຍໆເນາະ ກິນມາມ່າ ຕົ້ມມາມ່າໄປຊັ້ນລະ. ຫຼັງຈາກນັ້ນບ່າວໄຊກໍກອງນ້ຳໄປເລື້ອຍໆເນາະ ຊຳຖ້າລູກຄ້າມາເນາະ. ແຕ່ວ່າຊ່ວງນັ້ນກໍວ່າງພໍດີເນາະ ຊ່ວງເພນໆເນາະ ລູກຄ້າກໍບໍ່ມີເນາະ ວ່າງໄປປະມານໜ້າຊິ 30 ນາທີເນາະ ບ່າວໄຊຈຶ່ງໄດ້ຕັດຜົມຕໍ່ ກໍໄດ້ພັກຜ່ອນຢູ່ໜ້ອຍໜຶ່ງເນາະ ນັ່ງໃສ່ພັດລົມ ເພາະວ່າຫ້ອງບ່າວໄຊບໍ່ມີແອເນາະ. ຖ້າວ່າຊິຕິດແອກໍບໍ່ໄຫວ ຄ່ານ້ຳຄ່າໄຟກໍແພງຫຼາຍເນາະ. ບ່າວໄຊຢູ່ຜູ້ດຽວ ບາງເທື່ອບາງມື້ຕັດຜົມກໍໄດ້ແດ່ ບາງເທື່ອກໍຕັດຜົມບໍ່ໄດ້ແດ່ ມັນກໍ ຄັນຊິຕິດແອມັນກໍ ໂອ້ຍ ທາງບ້ານນອກເຮົາກໍຈະເອົາລາຄາແພງກໍບໍ່ໄຫວ ນ້ອງໆກໍໄດ້ ມາກໍເງິນກໍບໍ່ຫຼາຍ ບາງເທື່ອກໍມາຕໍ່ລາຄາບ່າວໄຊ ບ່າວໄຊກໍຕັດໃຫ້ ບາງເທື່ອກໍຕັດໃຫ້ລົດລາຄາ ບາງເທື່ອກໍຕັດໃຫ້ຟຣີກໍມີເນາະ. ບ່າວໄຊກໍບໍ່ຍາກດອກເນາະ ເພາະວ່າຖ້າວ່າບໍ່ມີອີ່ຫຼີ ບ່າວໄຊກໍຕັດໃຫ້ເນາະ. ແຕ່ວ່າຍ່ອມເຍົາຫັ້ນແຫຼະ ຊ່ອຍກັນໄປເນາະ. ບ່າວໄຊກໍຢູ່ຫ້ອງເຊົ່າເຂົ້າຊື້ວ່າຊັ້ນຊະ ທຸກມື້ທຸກວັນ ເວລາກິນເຂົ້າກິນນ້ຳ ບ່າວໄຊກໍໄດ້ຊື້ເຂົ້າກິນເນາະ. ສະນັ້ນລູກຄ້າທຸກໆຄົນເນາະ ອ້າຍເອື້ອຍນ້ອງກໍຕ້ອງເຫັນໃຈບ່າວໄຊເນາະ ກໍຊ່ອຍກັນໄປແຫຼະເນາະ. ລາຄາບໍ່ແພງດອກ ຫົວ 30,000 ກີບ ບ່າວໄຊຕັດບໍ່ແພງເນາະ ສ່ຳນີ້ເນາະ. ຫຼັງຈາກນັ້ນເນາະ ບ່າວໄຊກໍໄດ້ເອົານ້ຳໃສ່ຕູ້ເຢັນເນາະ ເອົາໃສ່ເປັນລະບຽບຮຽບຮ້ອຍໄວ້ ເວລາເຮົາກິນມັນຈຶ່ງງ່າຍ. ຕໍ່ມາກໍມາຕັດຜົມໃຫ້ຜູ້ບ່າວອີກເນາະ ຜູ້ບ່າວມາແຕ່ທາງ ໜ້າຊິແມ່ນທາງບ້ານນາສະຫວ່າງເນາະ. ຖ້າວ່າເພິ່ນເບິ່ງຄລິບບ່າວໄຊໃນຢູທູບກໍຊິເຫັນເຈົ້າຂອງ ແຕ່ວ່າຕ້ອງເບິ່ງຄລິບໃຫ້ຈົບແລ້ວຈັ່ງຊິເຫັນເຈົ້າຂອງເນາະ. ບາງເທື່ອກໍບໍ່ເຫັນ ເພາະວ່າບ່າວໄຊໄດ້ຕັດລົງຫຼາຍໆຄົນເນາະ ສັບຊ້ອນກັນໄປໃນມື້ນີ້ເນາະ. ຕັດຜົມໃຫ້ຜູ້ບ່າວນາສະຫວ່າງ ແຕ່ເພິ່ນກໍຕັດຊົງຜົມດາກໄຊ ເພາະວ່າຜົມເພິ່ນກໍຍັງບໍ່ທັນຍາວປານໃດເນາະ. ທາງຫຼັງບໍ່ຕັດອອກ ເພິ່ນວ່າຕັດແຕ່ທາງຂ້າງ ທາງເທິງກໍບໍ່ຕັດອອກ. ບ່າວໄຊກໍຫວານຈ້ອຍໂລດຕິ ເພາະວ່າມັນຕັດງ່າຍເນາະ. ມັນຕັດງ່າຍ ແລ້ວກໍກິນງາມພ້ອມເນາະ ແລ້ວກໍໄດ້ຊົງຜົມງາມພ້ອມອີກ. ບ່າວໄຊກໍແຍງແວ່ນທາງຫຼັງເພິ່ນກໍໂອເຄເນາະ ບ່າວໄຊກໍໂອເຄຄືກັນເນາະ. ບ່າວໄຊ ຖ້າວ່າຜູ້ໃດງຶກຫົວ ບ່າວໄຊກໍຮູ້ສຶກດີໃຈ ຄັນວ່າບໍ່ພໍໃຈກໍແປງໃໝ່ຄືວ່ານັ້ນລະ. ຫຼັງຈາກຕັດແລ້ວກໍອວຍໃສ່ກ້ອງໜ້ອຍໜຶ່ງເນາະ ກ່ອນທີ່ວ່າບ່າວໄຊຊິປົດຜ້າອອກໃຫ້ເພິ່ນ. ຫຼັງຈາກທີ່ບ່າວໄຊປົດແລ້ວເນາະ ກໍມາຕໍ່ຄົນ ໜ້າຊິແມ່ນຄົນສຸດທ້າຍເນາະ ຜູ້ນີ້ເນາະ. ຄົນສຸດທ້າຍ ບ່າວໄຊກໍຕັດໄປເລື້ອຍໆເນາະ ຕອນຊ່ວງຄ່ຳໆ ຕັດຜົມໃຫ້ຜູ້ນີ້ແລ້ວເນາະ ບ່າວໄຊກໍຊິໄດ້ໄປອັດຄລິບຕໍ່ເນາະ ຫຼັງທີ່ບ່າວໄຊເອົາລົງໃຫ້ FC ເຮົາໄດ້ເບິ່ງເນາະ ບ່າວໄຊກິນຕຳປູມ້ານັ້ນເອງເນາະ. ບ່າວໄຊກໍເຮັດໄປເນາະ ສູ້ຊີວິດໄປເນາະ ເພາະວ່າການສູ້ຊີວິດ ຄັນວ່າເຮົາບໍ່ສູ້ຊີວິດກໍຢູ່ບໍ່ໄດ້ເນາະ ເຮັດວຽກເຮັດງານນີ້ແຫຼະ ຊີວິດເຮົາເນາະ ມັນຕ້ອງຂັບເຄື່ອນດ້ວຍເງິນວ່າຊັ້ນຊະເນາະ. ຄັນບໍ່ມີເງິນມັນກໍຢູ່ຍາກເນາະ ປາກທ້ອງຂອງເຮົາ. ອີກຢ່າງຖ້າວ່າໄປມີຄູ່ໄປມີຄອບຄົວແຮ່ງຊິລຳບາກໄປຕື່ມເນາະ. ນີ້ບ່າວໄຊຢູ່ຜູ້ດຽວເນາະ ກິນງ່າຍຢູ່ງ່າຍສະບາຍໆເນາະ FC ເນາະ. ແຕ່ວ່າກໍບໍ່ເປັນຫຍັງເນາະ ສູ້ໆໄປນຳກັນ. ນີ້ຄືຜົນງານທີ່ວ່າບ່າວໄຊຕັດໃຫ້ຄົນສຸດທ້າຍເນາະ ສຸດທ້າຍຄືອ້າຍເຈັບ ບໍ່ແມ່ນເດີ ສຸດທ້າຍກໍຄືແລ້ວເນາະ. ສະນັ້ນແລ້ວກໍຂອບອົກຂອບໃຈເນາະ ທີ່ວ່າຟັງບ່າວໄຊມາຈົນຈົບຄລິບເນາະ ຖືວ່າມາຮອດນີ້ກໍສ່ຳຈົບແລ້ວເນາະ ເປັນຄົນສຸດທ້າຍຂອງມື້ນີ້. ຖືວ່າກໍໄດ້ 10 ຄົນເນາະ ເພາະວ່າມີຜູ້ໜຶ່ງເພິ່ນບໍ່ເຂົ້າກ້ອງນຳບ່າວໄຊກໍບໍ່ເປັນຫຍັງເນາະ. ຂອບໃຈຫຼາຍໆ FC.